ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ, ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ມື້ນີ້ກໍມາຢູ່ກັບຊ່ອງຊີວິດແບບລາວດັ້ງເດີມເນາະ, ເປັນຊ່ອງທີ່ນຳສະເໜີວິດີໂອກ່ຽວກັບວິຖີຊີວິດຊາວບ້ານເນາະ ຢູ່ເຂດປ່າເຂດດອຍ ເຂດຊົນນະບົດວ່າເປັນຈັ່ງໃດ. ເຊິ່ງວ່າຕອນນີ້ບ່າວຫຼັງກໍໄດ້ຢູ່ທີ່ໝູ່ບ້ານແຫ່ງໜຶ່ງ ຢູ່ທີ່ຈອມພູ ຢູ່ກາງປ່າກາງດອຍແບບນີ້ເລີຍ. ເບິ່ງເນາະ ຈອມພູ ສຸດຈອມພູພີ້ເລີຍຕອນນີ້. ໝູ່ບ້ານນີ້ກໍຈະແມ່ນຊື່ວ່າໝູ່ບ້ານຕາງໂລນ ຢູ່ເມືອງຮຸນ ແຂວງອຸດົມໄຊເນາະ, ຢູ່ທາງພາກເໜືອຂອງປະເທດລາວ. ແລ້ວກໍຢູ່ທາງຈຸດພຸ້ນກໍຍັງມີບ້ານຄົນອີກຕື່ມ. ສອງບ້ານນີ້ບ່າວຫຼັງກໍເຄີຍໄປແລ້ວເນາະ. ຍັງອີກບ້ານໜຶ່ງ ຫຼືວ່າຍັງຫຼາຍບ້ານເນາະ, ຂ້າມໜ່ວຍພູໜ່ວຍນີ້ໄປຍັງມີອີກຕື່ມ ແຕ່ວ່າບໍ່ເຄີຍໄປຈັກເທື່ອ, ເຄີຍໄປແຕ່ສອງບ້ານນີ້ເນາະ. ວ້າ ສະບາຍເລີະນະແມ່ເຖົ້າເດີ. ແມ່ເຖົ້າຢອມເອີ ໄປໃສມາ? ຢູ່ເລະ. ແມ່ເຖົ້າໄປໄຮ່ໄປສວນມາ. ອັນນີ້ເປ້ຫຍັງມາແມ່ເຖົ້າ? ໂຕນີ້ນະ ຫຍ້າ. ເຂົາເອົາໄປຫຍັງຫຍ້ານີ້? ແມ່ເຖົ້າລ້ຽງຄວາຍເດ້. ຢູ່ນີ້ບໍ່ຄວາຍແມ່ເຖົ້ານີ້? ໂດຍ ໂດຍ. ຂອບລະຢ້ຽມ ຂອບໃຈ. ວ່າຈະເຂົ້າໄປໃນບ້ານແລ້ວກໍເຫັນແມ່ເຖົ້າລາວລຸກມາແຕ່ໄຮ່ແຕ່ສວນເນາະ, ເປ້ອັນຫຍ້າມາ ຕັດຫຍ້າມາເນາະ ເພື່ອມາໃຫ້ໂຕຄວາຍກິນ. ອໍ ນີ້ແມ່ນຄວາຍແມ່ເຖົ້າລ້ຽງຢູ່ນີ້ເນາະ. ລ້ຽງຈັກໂຕແມ່ເຖົ້າລ້ຽງນີ້? ລ້ຽງສອງໂຕ. ໂອ້ ບັນຍາກາດໃນບ້ານຄັກຂະໜາດເນາະ, ເສັ້ນທາງຜ່ານລະຫວ່າງກາງບ້ານແບບນີ້ເລີຍ. ໂອ້ ແມ່ເຖົ້າໄປໄຮ່ໄປສວນມາ ສະບາຍເລີະມາເຖົ້າ. ບັນຍາກາດຍາມແລງເນາະ. ຈື່ເຮົາບໍ່ພໍ່ເຖົ້າ? ຈື່ບໍ່? ລືມເຮົາແລ້ວຕິ? ລືມແລ້ວ ລືມແລ້ວ. ໂອ້ ບໍ່ໄດ້ມາ 2 ປີ ເນາະ ລືມແລ້ວເນາະ. ອັນນີ້ເຮັດຕອກ ເຮັດອັນ ຕອກແຫຼະ ຕອກຕຽມເຮັດອັນຫວດເຂົ້າແອບເຂົ້າເນາະ. ແມ່ນ. ດຽວຂີ່ລົດໄປລຸ່ມກັນ. ບໍ່ໄດ້ມາ 2 ປີ ພໍ່ເຖົ້າລືມລະ ບໍ່ຈື່ລະ. ໂອ້ຍ ບ່າວເຮົານີ້ຢູ່ໃນພູເທ່ໄດ້ຢູ່ນີ້ນະ. ບັນຍາກາດຍາມແລງ ຊ່ວງນີ້ຊາວບ້ານບໍ່ໄດ້ໄປໄຮ່ໄປສວນເນາະ ເພາະວ່າໄຮ່ເຂົ້ານີ້ກະເຮັດແລ້ວໝົດແລ້ວ. ຊ່ວງນີ້ກະເປັນຊ່ວງທີ່ໜ້າຈະແມ່ນຊ່ວງເກັບຟືນເນາະ. ຟືນຫຼາຍແທ້ຫຼາຍວ່າ. ເຮັດຜູ້ດຽວເລີຍບໍ່ຟືນນີ້? ຜ່າຜູ້ດຽວບໍ່? ປ້າ ເກັ່ງເນາະ. ເອົາຢູ່ໄຮ່ຢູ່ສວນມາຕິ? ບໍ່ໄດ້ຊື້ເນາະ. ຊ່ວງນີ້ຜູ້ໃດກໍໄປເອົາຟືນມາຫຼາຍເນາະ ຊ່ວງນີ້ເນາະ. ແຕ່ລະບ້ານນີ້ໄປເອົາຟືນ. ອັນຟືນແບບນີ້ນີ້ ພາສາກະມຸວ່າຈັ່ງໃດ? ເອະ. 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 ກຶດເອະ. ພາສາລາວລຸ່ມວ່າຟືນ. ພາສາກະມຸວ່າເອະ. ຂ້ອຍເວົ້າແຈ້ງບໍ່? ແຈ້ງ. ແຈ້ງອະ. ໂອ້ ຊາວບ້ານຂົນຟືນມາບັກຫຼາຍໆເນາະ. ເອົາໄປເບິ່ງເພິ່ນເກືອໝູ. ໜັກບໍ່ໂຕນີ້ນະ? ບໍ່ໜັກເດ້. ໜັກບໍ່ໂຕນີ້? ມາຈັບຊ່ວຍເຈົ້າບໍ່ໂຕນີ້ນະ? ປະກົບຊ່ວຍເຈົ້າ. ນີ້ ກົບ. ຊ່ວຍແມ່ເຖົ້າກັນນີ້ນະ. ເອົາຂະໜົມໃຫ້ເຮົາກິນເນາະ. ເອົາມານີ້. ປາໂທ້ ໄທບ້ານຫົວຄ່ອນແລ້ວບັດນີ້. ນີ້ ບ່າວຫຼັງເປ້ຫຳ ເອົາຫຳໄປເກືອໝູ. ກັບເຮືອນແລ້ວ. ໂອ້ ໄກເນາະ ໄກເນາະ. ລ້ຽງສອງໂຕເລີຍເນາະ. ອໍ ລ້ຽງຂາຍບໍ່ ຫຼືວ່າລ້ຽງໄວ້ກິນບໍ່? ອໍ ລ້ຽງເອົາໄວ້ກິນເນາະ. ອັນນີ້ກໍເປັນຄອກໝູ. ໂອ້ ໂຕນີ້ຮ້າຍແທ້ ຢ້ານເລີຍ. ຂ້ອຍບໍ່ກ້າເຂົ້າ ຂ້ອຍຢ້ານ ບັກຮ້າຍເລີຍ. ນີ້ກໍເປັນວິຖີຊີວິດຊາວບ້ານເນາະ ຕອນແລງມາແລ້ວກໍພາກັນເກືອໝູ ເກືອເປັດ ເກືອໄກ່. ເຊິ່ງວ່າຜ່ານມາສະໄໝກ່ອນ 20 ປາຍປີກ່ອນ ບ່າວຫຼັງກໍເຄີຍເຮັດແບບນີ້ຄືກັນເນາະ. ເຮືອນຊານບ້ານຊ່ອງກໍລັກສະນະຄືກັນເລີຍ ແຕ່ວ່າປັດຈຸບັນນີ້ຢູ່ໃນເມືອງ ເລີ່ມພັດທະນາ ເລີ່ມຈະເລີນແລ້ວ ເພາະວ່າເສັ້ນທາງຜ່ານບ້ານຂອງບ່າວຫຼັງນີ້ເປັນເສັ້ນທາງຜ່ານ ລະຫວ່າງຕົວເມືອງໄປຫາຕົວເມືອງນະ ຜ່ານແຂວງເນາະ ກໍເລີຍວ່າຈະເລີນໄວ. ໂອ້ ມາເຫັນອັນອ້າຍເພິ່ນເຮັດອັນທໍ່ດູດເຫຼົ້າໄຫເນາະ ດຽວຈະໃຫ້ເບິ່ງວ່າເປັນຈັ່ງໃດ. ອັນນີ້ມັນເອີ້ນວ່າໄມ້ຫຍັງອັນນີ້ນະ? ອັນນີ້ນະ ໄມ້ໄຜ່ບໍ່ແມ່ນຕິ? ໄມ້ເຫ້ຍບໍ? ເຮັດແບບນີ້ເນາະ ນີ້ເຮັດເປັນທໍ່ ເອົາໄປປັກໃສ່ອັນໄຫເຫຼົ້າເນາະ ປັກໃສ່ໄຫເຫຼົ້າແບບນີ້ແລ້ວກໍດູດນະ. ບ່ອນດ້ານເທິງນີ້ຈະເປັນບ່ອນດູດ ທາງດ້ານລຸ່ມປັກເຫຼົ້າໄຫ ແລ້ວກໍນັ່ງດູດກິນເຫຼົ້າໄຫເນາະ. ອໍ ເຮັດແບບນີ້ນະ ປະມານນີ້ນະ ບໍ່ເຄີຍເຫັນຈັກເທື່ອ ຄັ້ງແລກທີ່ວ່າເຫັນ ອ້າຍເພິ່ນກຳລັງແຕ່ງທໍ່ດູດເຫຼົ້າໄຫກິນ. ໂອ້ ແຕ່ງຫຼາຍເນາະ ຕຽມເຮັດເຫຼົ້າໄຫເນາະ. ຕອນນີ້ອ້າຍເພິ່ນກຳລັງຕຽມເຮັດທໍ່ດູດເຫຼົ້າໄຫເນາະ ເພາະວ່າບຸນປີໃໝ່ໃກ້ຈະມາຮອດແລ້ວເນາະ. ບຸນປີໃໝ່ລາວກັບບຸນປີໃໝ່ຊົນເຜົ່າກຶມຸກໍຄືກັນເນາະ ຕ່າງແຕ່ວ່າຊົນເຜົ່າກຶມຸເຂົາຈະກິນເຫຼົ້າໄຫ ບຸນປະຈຳຊົນເຜົ່າເອີ້ນວ່າບຸນເຕັກນຶມເນາະ. ສ່ວນຄົນລາວກໍຈະຫຼິ້ນບຸນປີໃໝ່ ບຸນປີໃໝ່ສາກົນນະເນາະ. ນີ້ຊາວບ້ານໄປໄຮ່ໄປສວນໝົດລະ ລຸກມາແຕ່ໄຮ່ແຕ່ສວນເນາະ. ຢຸດກ່ອນ ຢຸດກ່ອນ ມາເຖົ້າ ຢຸດກ່ອນ. ເປຫຍັງມານີ້ນະ? ໄປເຖົ້າເປຫຍັງມາ? ນ້ອງຄີມບໍ່ເມືອ? ຜັກ ຜັກ ເບິ່ງ ຂໍເບິ່ງເດີ້. ຜັກເນາະ ເອົາໄດ້ບໍ່? ເຮົາຂໍໄດ້ບໍ່? ເພື່ອນກັບໝາຫ້ຳ. ເຮົາຂໍໝົດນີ້ເລີຍໄດ້ບໍ່? ວ່າຢອກໄປເຖົ້າເນາະ. ໄກບໍ່? ຂ້າງມາເຖົ້າຢູ່ໃສ? ແມ່ເຖົ້າງົງເລີຍ. ຕອນນີ້ກໍໄດ້ຂີ່ລົດອອກມາຈາກໝູ່ບ້ານເນາະ ໝູ່ບ້ານຕ່າງໂລນເນາະ ເມື່ອກີ້ຢູ່ລຶບຕົ້ນໄມ້ນີ້ແຫຼະ ລຶບປ່ານີ້ນະ. ອອກມາບ້ານໜ້ອຍໜຶ່ງກໍມາເຫັນພໍ່ເຖົ້າເຮັດສວນຜັກ. ປ້າ ຫຼາຍແທ້ພໍ່ເຖົ້າ ສວນຜັກນີ້ ເຮັດສວນຜັກຫຼາຍນະພໍ່ເຖົ້າເນາະ. ດຽວໄປເບິ່ງກັນ. ອັນນີ້ເນາະ ນີ້ແມ່ນສວນຜັກພໍ່ເຖົ້າ. ປ້າ ແຕ່ງຫຼາຍເດ້ສວນຜັກນີ້ ປູກຜັກຫອມ ຜັກຊີ ຜັກບົ່ວ ປູກຫຼາຍປະເພດເນາະ ຢູ່ໃນນີ້ກຳລັງປູກ. ອັນນີ້ກໍແມ່ນຫາງລິນເນາະ ເປັນນ້ຳທີ່ຕໍ່ນ້ຳຫ້ວຍມາແຕ່ຈອມພູພຸ້ນນະ ແບບນີ້ເນາະ. ໂອ້ ໄປພູແຊກັນບາດນີ້ນະ. ໂອ້ ໃຫຍ່ໄວນະ. ທັງໝົດນີ້ກໍແມ່ນພາບບັນຍາກາດຢູ່ທີ່ໝູ່ບ້ານຕ່າງໂລນເນາະ ເປັນຄລິບທີ່ສັ້ນໆເລີຍເນາະ ເພາະວ່າມາບ້ານເຂົາເຈົ້າກໍ ສ່ວນຫຼາຍເຂົາເຈົ້າກໍບໍ່ຄ່ອຍເຮັດວຽກເຮືອນເດ້. ມາວັນນີ້ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ເສຍເວລາມາເບິ່ງມາຊົມຄລິບຂອງບ່າວຫຼັງເນາະ.